ຢູ່ເທິງດອນກາງແມ່ນ້ຳຂອງ, ຫ່າງຈາກຕົວເມືອງໂຂງກວ່າ 32 ກິໂລແມັດ, ມີໂຮງຮຽນປະຖົມແຫ່ງໜຶ່ງທີ່ກຳລັງເປັນຄວາມຫວັງຂອງເດັກນ້ອຍໃນຊຸມຊົນຫ່າງໄກນີ້. ໂຮງຮຽນປະຖົມບ້ານແກ້ງກຸ່ມ, ເມືອງໂຂງ, ແຂວງຈຳປາສັກ. ບ້ານແກ້ງກຸ່ມມີປະຊາກອນ 785 ຄົນ, ສ່ວນໃຫຍ່ດຳລົງຊີວິດດ້ວຍການກະສິກຳ ແລະ ການຫາປາ. ດ້ວຍພູມສັນຖານທີ່ເປັນດອນ, ການເດີນທາງໄປມາເປັນເລື່ອງທ້າທາຍ, ໂດຍສະເພາະໃນລະດູນ້ຳຫຼາກ, ເຮັດໃຫ້ເດັກນ້ອຍບາງຄົນຕ້ອງຂາດຮຽນ. ນັບແຕ່ປີ 2021 ເປັນຕົ້ນມາ, ໂຄງການອາຫານທ່ຽງໃນໂຮງຮຽນ ທີ່ອົງການອາຫານໂລກ ຫຼື WFP ໄດ້ເຂົ້າມາດຳເນີນການ, ໄດ້ກາຍເປັນຈຸດປ່ຽນສຳຄັນຂອງໂຮງຮຽນແຫ່ງນີ້. ໂຮງຮຽນປະຖົມບ້ານແກ້ງກຸ່ມ ມີນັກຮຽນທັງໝົດ 96 ຄົນ, ເຊິ່ງໄດ້ຮັບອາຫານທ່ຽງທຸກມື້ຮຽນ. ອາຫານໜຶ່ງຈານບໍ່ພຽງແຕ່ເຕີມທ້ອງ, ແຕ່ຍັງເຕີມພະລັງໃຈ ແລະ ຊ່ວຍໃຫ້ເດັກນ້ອຍມີສະຕິຈົດຈ່ອກັບການຮຽນຫຼາຍຂຶ້ນ. ທ່ານນາງ ສຸກສະໝອນ ອ້ວນພົງຈະເລີນ, ຮອງຜູ້ອຳນວຍການໂຮງຮຽນປະຖົມບ້ານແກ້ງກຸ່ມ ເຜີຍວ່າ, ສຳລັບໂຮງຮຽນເຮົາກໍແມ່ນໄດ້ຮັບໂຄງການອາຫານທ່ຽງມານີ້ ກໍແມ່ນແຕ່ປີ 2021 ຈົນຮອດປັດຈຸບັນເນາະ ແລະ ກະນັກຮຽນເຮົາມີຢູ່ປັດຈຸບັນນີ້ກໍແມ່ນ 96 ຄົນ ສຳລັບນັກຮຽນຕົ້ນປີ ແລະ ກະນັກຮຽນທີ່ວ່າມີໃນຊັ້ນຮຽນ ປ.1 ຮອດ ປ.5 ເນາະ. ແຕ່ວ່າສຳລັບນັກຮຽນກິນອາຫານຈະມີຢູ່ 100 ປາຍເນາະ. ຜ່ານມາເນາະ ກະມີການປະລະນັກຮຽນກະຄ່ອນຂ້າງວ່າຫຼາຍເນາະ. ສະນັ້ນ ຈຸດປະສົງຂອງເພິ່ນໄດ້ຮັບໂຄງການອາຫານທ່ຽງມານີ້ ເພື່ອໃຫ້ນັກຮຽນໄດ້ກິນອາຫານ ແລະ ກະຫຼຸດພົ້ນຈາກການປະລະຂອງນັກຮຽນເນາະ. ກະສຳລັບທີ່ວ່າເຮົາໄດ້ຮັບໂຄງການອາຫານທ່ຽງມານີ້ ນັກຮຽນເຮົາກໍຮູ້ສຶກວ່າມາໂຮງຮຽນປົກກະຕິເນາະ ເພາະວ່າເຂົາໄດ້ກິນອາຫານເນາະ ແລະ ເຂົາກໍບໍ່ໄດ້ກັບເມືອເຮືອນເມືອຊານອີກເນາະ ເຂົາກໍໄດ້ກິນອາຫານທີ່ວ່າຫຼາກຫຼາຍແດ່ເນາະ. ເຈົ້າ ກໍສົ່ງຜົນດີ ເພາະວ່າເວລານັກຮຽນມາຍາມເຊົ້າເນາະ ຜ່ານມາທີ່ໂດຍທີ່ເຮົາບໍ່ທັນມີອາຫານເນາະ ເຂົາຈະກັບເມືອ ແລະ ບາງຕອນແລງເຂົາກໍຈະບໍ່ມາໂຮງຮຽນເນາະ. ແຕ່ວ່າປັດຈຸບັນນີ້ກໍແມ່ນວ່າເຂົາໄດ້ກິນອາຫານ ແລະ ເຂົາກໍຈະຢູ່ໂຮງຮຽນ ແລະ ເຂົາກໍຈະໄດ້ຮຽນປົກກະຕິເນາະ. ສຳລັບການຮ່ວມມືຂອງພໍ່ແມ່ປະຊາຊົນຜ່ານມາກະປີທຳອິດເນາະ ກໍມີຄວາມຫຍຸ້ງຍາກຫຼາຍເຕີບ ແຕ່ວ່າຮອດປັດຈຸບັນນີ້ ນາຍບ້ານເພິ່ນກໍໄດ້ລະດົມ ແລະ ເຮົາກໍໄດ້ໄປຝຶກມາ ແລະ ກໍມາໄດ້ຖອດຖອນບົດຮຽນ ແລະ ມາເຜີຍແຜ່ໃຫ້ເພິ່ນຮັບຮູ້ເນາະ ເພິ່ນກໍເຂົ້າໃຈຫຼາຍຂຶ້ນ ແລະ ເພິ່ນກໍມີຄວາມສົນໃຈ ແລະ ມີການຮ່ວມມືຫຼາຍເນາະ. ຈົນຮອດປັດຈຸບັນນີ້ກໍແມ່ນວ່າມາແຕ່ງກິນກໍເກືອບວ່າທຸກໆອາທິດ ແລະ ກໍທຸກໆວັນເນາະ. ບາງມື້ກໍອາທິດຕໍ່ໜຶ່ງສາມວັນ ແລະ ກໍບາງມື້ ບາງອາທິດກໍແຕ່ລະຈຸຫັ້ນ ຄັນເພິ່ນບໍ່ຄາວຽກ ເພິ່ນຈະແຕ່ງຮອດມື້ຫ້າວັນເລີຍເນາະ. ຂະນະດຽວກັນ, ທ່ານ ສົມຮັກ ເລືອງວັນໄຊ ນາຍບ້ານແກ້ງກຸ່ມ ກ່າວວ່າ, ບ້ານແກ້ງກຸ່ມກໍເປັນໂຮງຮຽນໜຶ່ງທີ່ເປັນຕົວແບບໃນການປະຕິບັດໂຄງການອາຫານທ່ຽງ. ສະນັ້ນ ໃນເບື້ອງຕົ້ນເນາະ ທີ່ວ່າໂຄງການຈະມານີ້ ທາງອຳນາດການປົກຄອງບ້ານແກ້ງກຸ່ມຂອງພວກຂ້າພະເຈົ້າກໍໄດ້ເຕົ້າໂຮມປະຊາຊົນ ຄັນເວົ້າແລ້ວກໍແມ່ນເຮັດວຽກງານການເມືອງແນວຄິດເນາະ ເປັນຫຼັກເສຍກ່ອນ ແລະ ເພື່ອວ່າໃຫ້ປະຊາຊົນເຂົ້າໃຈວ່າຄວາມໝາຍຄວາມສຳຄັນຂອງໂຄງການນີ້ມັນແມ່ນອີ່ຫຍັງແທ້ ແລະ ປະຊາຊົນກໍເຫັນດີ ແລະ ກໍຮັບເອົາໂຄງການໂຕນີ້ໃນເບື້ອງຕົ້ນເນາະ. ຄັນເວົ້າເບິ່ງວ່າຜົນໄດ້ຮັບເນາະ ກໍແມ່ນວ່າ ອັນທີໜຶ່ງນີ້ແມ່ນຫຼັກໆ ກໍແມ່ນວ່າຕາມໂຄງການຂອງເພິ່ນຫັ້ນແຫຼະ ເປັນຕົ້ນວ່າເດັກໄດ້ຮັບອາຫານຕາມສັດສ່ວນຂອງໂພຊະນາການເນາະ ອັນຫຼັກໆ. ອັນທີສອງກໍແມ່ນແບ່ງເບົາທີ່ວ່າຄາບອາຫານທ່ຽງຂອງຜູ້ປົກຄອງເນາະ ແລະ ເຮັດໃຫ້ເດັກນ້ອຍຫັ້ນກໍບໍ່ໄດ້ກັບບ້ານໃນຕອນທ່ຽງ ອັນນັ້ນຫຼັກໆ. ອັນທີສອງນີ້ເນາະ ກໍຖືວ່າການປະກອບສ່ວນຂອງພໍ່ແມ່ນັກຮຽນ ກໍຄືສັງຄົມຢູ່ໃນບ້ານ ກໍແມ່ນວ່າອັນທີໜຶ່ງນີ້ແມ່ນວ່າ ບ້ານເຮົາກໍມີນະໂຍບາຍວ່າເກັບເງິນເນາະ ເອົາສົກຮຽນໜຶ່ງ 10,000 ກີບຕໍ່ຄອບຄົວ ອັນນີ້ນະຖືວ່າເປັນຫຼັກຢູ່ແລ້ວ. ຫຼັງຈາກນັ້ນກໍແມ່ນມີການປະກອບສ່ວນຂອງຜູ້ມີຈິດໃຈຢາກປະກອບສ່ວນຫັ້ນນະ. ສ່ວນນາງ ສຸກສະຫວັນ ສິລິແພງພັນ ຕົວແທນແມ່ຍິງໃນຊຸມຊົນ ກ່າວດ້ວຍຄວາມພາກພູມໃຈວ່າ, ເຈົ້າ ຄືຈັ່ງພາຍຫຼັງທີ່ໂຄງການນີ້ເຂົ້າມາ ໃນນາມຕາງໜ້າບ້ານເຮົາເນາະ ຕາງໜ້າພໍ່ແມ່ຜູ້ປົກຄອງນັກຮຽນຫັ້ນ ເຮົາໄດ້ປະກອບສ່ວນຫຍັງແດ່ໃນການຈັດກິດຈະກຳໃນໂຮງຮຽນ? ປະກອບສ່ວນເຮັດກິນນີ້ແຫຼະ ຊ່ອຍເພິ່ນ ເພິ່ນໃຫ້ມາເຮັດກໍມາເຮັດ ແຕ່ກໍເຮັດນີ້ນະ. ເຮົາເລີ່ມມາເຮັດຊ່ວຍເພິ່ນແຕ່ປີໃດ? ປີ 2021 ປີທຳອິດ ບໍ່ໄດ້ຮຽກຮ້ອງຫຍັງດອກ ແຕ່ວ່າໃຜມີຫຍັງກໍເອົາມາ ອາດຈະຊັ້ນນະ ຍາມມາເຮັດກິນແຕ່ລະທິດຫັ້ນນະ ແຕ່ລະຈຸ ຈຸລະທິດໜຶ່ງມາເຮັດຫັ້ນ ລາງເທື່ອກໍສາມມື້ ລາງເທື່ອກໍສີ່ມື້ ເວລາວ່າມີວຽກບ້ານກໍເລີຍບໍ່ໄດ້ມາຈັກມື້ທີສີ່ ລາງເທື່ອ. ໂຄງການອາຫານທ່ຽງໃນໂຮງຮຽນບ້ານແກ້ງກຸ່ມ ຈຶ່ງເປັນຫຼັກຖານທີ່ຊັດເຈນຂອງການຮ່ວມແຮງຮ່ວມໃຈ ລະຫວ່າງອົງການອາຫານໂລກ, ໂຮງຮຽນ ແລະ ຊຸມຊົນ ໃນການສ້າງອະນາຄົດທີ່ດີກວ່າໃຫ້ເດັກນ້ອຍໃນພື້ນທີ່ຫ່າງໄກ.